ປືນໃຫຍ່ອາເຊນອລຟອມຮ້ອນແຮງຢ່າງຕໍ່ເນື່ອງ, ບຸກເຊືອນຊະນະທາງຝັ່ງບອນມັດດ້ວຍສະກໍ 3 ປະຕູຕໍ່ 2 ໃນສຶກພຣີເມຍລີກນັດທີ 20. ໂດຍໃນເກມນີ້ເລີ່ມເກມມາໄດ້ພຽງ 10 ນາທີ, ທາງຝັ່ງເຈົ້າຖິ່ນກໍໄດ້ເຮຈາກທາງຝັ່ງອີວານ ນີເຊັນ ຊັດເຂົ້າໄປ, ທຳໃຫ້ທາງຝັ່ງບອນມັດອອກນຳທາງຝັ່ງປືນໃຫຍ່ອາເຊນອລດ້ວຍສະກໍ 1 ປະຕູຕໍ່ 0 ຕັ້ງແຕ່ 10 ນາທີແລກ. ໂອ້ໂຫ ສຸດໆ ຈິງໆ. ແຕ່ຖັດມາອີກ 6 ນາທີ, ທາງຝັ່ງທີມທີ່ມາເຢືອນຢ່າງປືນໃຫຍ່ອາເຊນອລກໍໄດ້ເຮຈາກກາບຽວ ມາກາເລດ ຊັດເຂົ້າໄປ, ທຳໃຫ້ທາງຝັ່ງປືນໃຫຍ່ອາເຊນອລຕາມຕີຢ່າງໄວດ້ວຍສະກໍ 1 ປະຕູຕໍ່ 1 ໃນນາທີ 16. ໂອ້ໂຫ ສຸດໆ ຈິງໆ ທາງຝັ່ງປືນໃຫຍ່ອາເຊນອລ. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ໃນຄຶ່ງແລກ, ທຳໃຫ້ຈົບລົງດ້ວຍຜົນສະເໝີກັນທີ່ 1 ປະຕູຕໍ່ 1. ມາຕໍ່ກັນໃນຄຶ່ງຫຼັງ, ພໍນາທີ 54 ທາງຝັ່ງປືນໃຫຍ່ອາເຊນອລກໍໄດ້ເຮອີກຄັ້ງ ຈາກທາງຝັ່ງມາຕິນ ໂອດີກາດ ແອັດຊິດໃຫ້ທາງຝັ່ງດີເຄນ ໄລ ຊັດເຂົ້າໄປ, ທຳໃຫ້ທາງຝັ່ງປືນໃຫຍ່ອາເຊນອລພິກອອກນຳດ້ວຍສະກໍ 2 ປະຕູຕໍ່ 1 ໃນນາທີ 54. ໂອ້ໂຫ ສຸດໆ ຈິງໆ. ຖັດມາໃນນາທີ 71 ທາງຝັ່ງປືນໃຫຍ່ອາເຊນອລກໍໄດ້ເຮອີກຄັ້ງຈາກທາງຝັ່ງບູຍາໂກ ຊາກາ ແອັດຊິດໃຫ້ທາງຝັ່ງດີເຄນ ໄລ ທຳໃຫ້ທາງຝັ່ງປືນໃຫຍ່ອາເຊນອລໜີຫ່າງທາງຝັ່ງບອນມັດດ້ວຍສະກໍ 3 ປະຕູຕໍ່ 1 ໃນນາທີ 71. ໂອ້ໂຫ ສຸດໆ ຈິງໆ ທາງຝັ່ງປືນໃຫຍ່ອາເຊນອລ. ຖັດມາໃນນາທີ 76 ທາງຝັ່ງເຈົ້າຖິ່ນກໍໄດ້ເຮຈາກທາງຝັ່ງລີວິສ ຄຸກ ແອັດຊິດໃຫ້ທາງຝັ່ງກູປີ ຊັດເຂົ້າໄປ, ທຳໃຫ້ທາງຝັ່ງບອນມັດໄລ່ມາດ້ວຍສະກໍ 2 ປະຕູຕໍ່ 3 ໃນນາທີ 76. ໂອ້ໂຫ ສຸດໆ ຈິງໆ ທາງຝັ່ງເຈົ້າຖິ່ນ. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້, ທຳໃຫ້ຈົບລົງດ້ວຍທາງຝັ່ງປືນໃຫຍ່ອາເຊນອລບຸກມາເອົາຊະນະທາງຝັ່ງບອນມັດດ້ວຍສະກໍ 3 ປະຕູຕໍ່ 2 ໃນສຶກພຣີເມຍລີກນັດທີ 20. ສະຖິຕິຫຼັງເກມ, ທາງຝັ່ງເຈົ້າຖິ່ນຢ່າງບອນມັດຄອງບອນໄປພຽງ 43 ເປີເຊັນ, ສ່ວນທາງຝັ່ງປືນໃຫຍ່ອາເຊນອລຄອງບອນໄປເຖິງ 57 ເປີເຊັນ. ໃນເກມນີ້ທາງຝັ່ງເຈົ້າຖິ່ນສ້າງໂອກາດຍິງເຖິງ 15 ຄັ້ງ, ເຂົ້າກອບ 3 ຄັ້ງ ເປັນ 2 ປະຕູ. ສ່ວນທາງຝັ່ງປືນໃຫຍ່ອາເຊນອລສ້າງໂອກາດຍິງພຽງ 12 ຄັ້ງ, ເຂົ້າກອບ 5 ຄັ້ງ ເປັນ 3 ປະຕູ. ຫຼັງຈາກຈົບເກມ, ທຳໃຫ້ທາງຝັ່ງປືນໃຫຍ່ອາເຊນອລລັງຢູ່ໃນອັນດັບທີ 1 ຂອງຕາຕະລາງສຶກພຣີເມຍລີກ, ແຂ່ງໄປແລ້ວ 20 ນັດ, ຊະນະ 15 ສະເໝີ 3 ແພ້ພຽງ 2 ເກມ, ມີ 48 ຄະແນນ, ມີລູກເສຍບວກຢູ່ 26. ສ່ວນທາງຝັ່ງບອນມັດລັງຢູ່ໃນອັນດັບທີ 15 ຂອງຕາຕະລາງສຶກພຣີເມຍລີກ, ແຂ່ງໄປແລ້ວ 20 ນັດ, ຊະນະ 5 ສະເໝີ 8 ແພ້ 7 ມີ 23 ຄະແນນ, ມີລູກໄດ້ເສຍຕິດລົບຢູ່ 7.